ສະບາຍດີໝູ່ເພື່ອນທຸກຄົນເນາະ, ມື້ນີ້ມາພົບກັບຕັງເຟຣນລີເນາະ, ເຊິ່ງມື້ນີ້ເຮົາຈະມາສອນວິທີການເຮັດອິຕາລຽນໂຊດາ, ເຊິ່ງເມນູທີ່ເຮົາຈະເຮັດໃນມື້ນີ້ເນາະ ກໍຄືເປັນນ້ຳແດງໝາກນາວໂຊດາເນາະ. ຈະມີວິທີການເຮັດຈັ່ງໃດເນາະ, ເຊິ່ງເຮົາໄປຕິດຕາມຊົມກັນເລີຍວ່າສ່ວນປະກອບມັນມີຫຍັງແດ່. ໂອເຄເນາະ ມາເບິ່ງສ່ວນປະສົມກັນເລີຍເນາະວ່າເມນູນ້ຳແດງໝາກນາວໂຊດາມັນມີອີ່ຫຍັງກັນແດ່. ສ່ວນປະສົມທຳອິດເລີຍກໍຄືເປັນນ້ຳແດງເນາະ ເຮລບູບອຍເນາະ. ສ່ວນປະສົມຕໍ່ມາຈະເປັນນ້ຳໝາກນາວ, ຕົວນີ້ເປັນນ້ຳໝາກນາວທີ່ເຮົາຄັ້ນສົດແລ້ວເນາະ. ປະສົມຕໍ່ໄປກໍຄືເປັນໂຊດາ, ຕົວນີ້ເປັນໂຊດາສິງເນາະ ຫຼືວ່າໝູ່ຄູ່ທີ່ໃຊ້ເປັນຂອງຍີ່ຫໍ້ອື່ນກໍໄດ້ເນາະ, ບໍ່ຈຳກັດສະເພາະໂຊດາສິງເນາະ. ຕໍ່ໄປເຮົາຈະມີກໍຄືເປັນ ເຂົາເອີ້ນວ່າເປັນຈອກຕວງເນາະ ແລ້ວກໍຈອກອອນນ້ອຍ, ກໍຈະມີເປັນບ່ວງໄວ້ຄົນເນາະ. ອັນນີ້ກໍຄືເປັນຈອກຂະໜາດ 16 ອອນເນາະ ທີ່ເຮົາຈະເຮັດນ້ຳແດງໝາກນາວໂຊດາໃນມື້ນີ້. ແລ້ວກໍອັນສຸດທ້າຍຈະມີເປັນອັນນັ້ນ ເປັນໝາກນາວປ່ຽງ, ຕົວນີ້ໄວ້ສຳລັບຕົກແຕ່ງໜ້າ. ແລະອັນສຸດທ້າຍກໍທ້າຍສຸດ ນ້ຳກ້ອນເນາະ, ກໍຄືນ້ຳກ້ອນຈະໃຊ້ເປັນຫຼອດໃຫຍ່ຫຼອດນ້ອຍກໍໄດ້ເນາະ ຕາມໃຈເນາະ. ໂອເຄ ເຊິ່ງເຮົາມາເບິ່ງວິທີການເຮັດກັນເລີຍເນາະວ່ານ້ຳແດງໝາກນາວໂຊດານີ້ມັນເຮັດຈັ່ງໃດເນາະ, ໄປຊົມກັນເລີຍ. ອັນນີ້ເນາະ ນ້ຳແດງເຮົາຈະໃສ່ປະມານ 45 ເນາະ, ກໍຄືທຳອິດເຮົາຕ້ອງໃສ່ 30 ກ່ອນ, ໃສ່ໄປເລີຍເນາະ, ແລ້ວກໍຈະໃສ່ອີກປະມານ 15. ໂອເຄເນາະ, ຕົວນີ້ບໍ່ຈຳເປັນຕ້ອງເປັນຫຼາຍປານໃດກໍໄດ້ເນາະ, ອາດຈະມີກາຍມາໜ້ອຍໜຶ່ງ ຫຼືວ່າລື່ນໆໜ້ອຍໜຶ່ງກໍໄດ້ເນາະ, ບໍ່ເປັນຫຍັງ. ສ່ວນປະສົມຕໍ່ໄປເນາະ ຈະເປັນນ້ຳໝາກນາວ, ຕົວນີ້ເປັນນ້ຳໝາກນາວຄັ້ນສົດເນາະ, ເຮົາໃສ່ປະມານ 20 ml ເນາະ. ແລ້ວກໍເຮົາຈະຄົນສ່ວນປະສົມໃຫ້ເຂົ້າກັນເນາະ. ແລ້ວຕໍ່ໄປຈະໃສ່ໂຊດາລົງໄປໜ້ອຍໜຶ່ງ. ແລ້ວກໍຄົນໃຫ້ມັນເຂົ້າກັນລະຫວ່າງນ້ຳແດງໝາກນາວ ແລ້ວກໍໂຊດາເນາະ. ຫຼັງຈາກທີ່ເຮົາຄົນແລ້ວເນາະ, ດຽວຕໍ່ໄປເຮົາຈະຕັກນ້ຳກ້ອນໃສ່ຈອກກັນເລີຍ. ສຳລັບນ້ຳກ້ອນເນາະ ກໍຄືໃຜຈະໃຊ້ເປັນຫຼອດນ້ອຍຫຼອດໃຫຍ່ກໍໄດ້ເນາະ ຕາມໃຈເນາະ, ແຕ່ວ່າມື້ນີ້ນ້ຳກ້ອນຫຼອດນ້ອຍເຮົາເບິດ ກໍເລີຍໄດ້ເລືອກໃຊ້ເປັນນ້ຳກ້ອນຫຼອດໃຫຍ່ກັນເລີຍເນາະ. ໃສ່ໂຊດາລົງໄປເລີຍເນາະ. ໂອເຄ ຫຼັງຈາກທີ່ເຮົາໃສ່ໂຊດາໄປແລ້ວ ກໍຕາມດ້ວຍໂຊດາອີກສ່ວນໜຶ່ງທີ່ຍັງເຫຼືອເນາະ, ໃສ່ລົງໄປເລີຍ. ດີງາມ. ຕໍ່ໄປເນາະ ຈະເປັນໃສ່ປ່ຽງໝາກນາວທີ່ເຮົາປາດໄວ້ແລ້ວເນາະ ຕົກແຕ່ງໜ້າ. ສຸດທ້າຍແຕ່ບໍ່ທ້າຍສຸດ ປິດຝາ ແລ້ວກໍປັກສຽບຫຼອດດູດເຂົ້າໄປເລີຍເນາະ. ໂອເຄເນາະ, ຕອນນີ້ກໍຄືນ້ຳແດງໝາກນາວໂຊດາເນາະ. ເປັນຈັ່ງໃດໝູ່ເພື່ອນທຸກຄົນເນາະ ກັບວິທີການເຮັດນ້ຳແດງໝາກນາວໂຊດາ? ບໍ່ຍາກບໍ່ງ່າຍເລີຍ, ກໍຖືວ່າເປັນອີກເຄື່ອງດື່ມໜຶ່ງໄວ້ສຳລັບໜ້າຮ້ອນ. ໝົດເທົ່ານີ້ກັນແລ້ວເນາະ ສຳລັບວິທີການເຮັດ. ສຸດທ້າຍກໍຂອບໃຈໝູ່ເພື່ອນທຸກຄົນເນາະ ທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກໍຢ່າລືມກົດ Subscribe ແລ້ວກໍກົດກະດິ່ງໄວ້ຕິດຕາມຮັບຊົມຕັງເຟຣນລີກັນແດ່ເນາະ. ມາພົບກັນຄລິບໜ້າ, ຂໍຂອບໃຈ.